ານຕົກແທ້ ມັນຕິດກັບຕະໄບມັນ. ໝົດແລ້ວ ໝົດແລ້ວ. ໝົດແລ້ວ ພຸ້ນ ພຸ້ນ. ເອົາເລີຍ ຢ່າເຮັດແຮງກ່ອນ ແຕກ ເອົາກູນ ກຣົກໆໆໆ. ໂອ້ ໄຂ່ມົດແດງນີ້ຍັງບໍ່ຕົກໝົດ. ເອົາລົງ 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 ໝົດແລ້ວ ໝົດແລ້ວ ເອົາລົງເນາະ ລົງເນາະ. ເອົາກ່ອນ ໂອ້ ໄດ້ຫາງດຽວນີ້ຂ້ອຍ. ໂອ້ຍ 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 ແຮງຖັງມັນກໍແຕກແລ້ວບໍ່ນີ້ ຖັງອະກູ. ພຸ້ນ ຕົກອອກໝົດ ປາດໂທ້ ພຸ້ນ. ພໍ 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 ຄ່ອຍລົງ ຄ່ອຍລົງ. ຄ່ອຍ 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 ຄ່ອຍ. ໂອ້ໂຫຍ ອະຍະ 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 ໄດ້ຖ້ວຍໜຶ່ງ ຂາຍໄດ້ 30 ພັນ. ໂອ້ ມີແຕ່ໄຂ່ໃຫຍ່. ໄປເກັບກ່ອນ ໂຕນີ້ໂຕມັນເຫ່ຍ ເກັບກ່ອນ. ໄຂ່ໃຫຍ່ ມີແຕ່ໄຂ່ໃຫຍ່. ໂອ້ ກິນໄດ້ ໄດ້ກິນແລ້ວ ຂອງໂປດ ຂອງໂປດ. ກະຂໍກາບທັກທາຍສະບາຍດີພີ່ນ້ອງປ້ອງປາຍໝົດສຸຄົນ ໃນບັນຍາກາດຍາມເຊົ້າໆ. ມື້ນີ້ກະມາຫາຢູ່ຫາກິນ ມີເວລາມື້ນີ້ຮະ. ເຮັດງານຊັ້ນສູງມື້ນີ້ ພີ່ນ້ອງ ມາເຮັດງານຊັ້ນສູງມື້ນີ້ຮະ ມາແຍ່ໄຂ່ມົດແດງ ຫາກິນແບບທຳມະຊາດບ້ານໄຮ່ບ້ານນາເຮົາ. ທຸກຄົນ ສະບາຍດີທຸກຄົນ. ມື້ນີ້ກໍມາແຍ່ໄຂ່ມົດແດງກັບແມ່ບ້ານເພິ່ນທຸກຄົນ ຫາກິນສັດປ່າ ສັດປ່າທຸກຄົນ. ມື້ນີ້ເຮັດງານຊັ້ນສູງ ມື້ນີ້ຫາມາແຍ່ໄຂ່ມົດແດງຢູ່ບ້ານໄຮ່ບ້ານນາເຮົາ ອາຫານການກິນ ໂອ້ ມາກມາຍກ່າຍກອງທຸກຄົນ ບໍ່ອຶດບໍ່ຢາກ. ໂອ້ ຂອງແຊບບ້ານເຮົາ ຂອງແຊບບ້ານເຮົາ. ກຳລັງແຍ່ ຕອນນີ້ກຳລັງແຍ່ທຸກຄົນ ກຳລັງແຍ່ ຜູ້ຢູ່ສູງດີ ເປັນດົງໃຫຍ່ທຸກຄົນ ຫາຢູ່ຫາກິນແບບທຳມະຊາດບ້ານໄຮ່ບ້ານນາ. ຫຼັງຈາກອອກໄຮ່ອອກນາດົນແລ້ວ ຕອນນີ້ ມື້ນີ້ກໍມີໂອກາດວ່າງ ກໍໄດ້ເຂົ້າດົງເຂົ້າປ່າທຸກຄົນ ຫາຢູ່ຫາກິນຕາມປ່າຕາມດົງ ຫາແຍ່ໄຂ່ມົດແດງ. ໂອ້ ໄຂ່ກໍກຳລັງຕຶງທຸກຄົນ ມາເບິ່ງນຳກັນ. ບັນຍາກາດດີດີມື້ນີ້ຫາ. ຄັນໄມ່ມີເຈ້ຍແລ້ວກໍມີແລ້ວແຫຼະ. ຫາງນ້ອຍໆກໍມີເດີທຸກຄົນ ດອກມົດແດງ. ຈະເອົາຜ່ານະ ໂອ້ຍ ບໍ່ໄດ້ມີ ມາເຮັດໃໝ່. ນີ້ ພຸ້ນເດີ ໂອ້ຍ ມົດແດງກໍຄົບພໍມົດແດງ ພີ່ນ້ອງເອີຍ. ແບບນີ້ແຫຼະຈະກິນຂອງປ່ານີ້ ບໍ່ແມ່ນທຳມະດາເດີ. ແຍ່ໄຂ່ລະມົດແດງນີ້ ຄວາມລຳບາກ ບໍ່ຈັກແມ່ມັນກັບ ບໍ່ຈັກແມ່ມັນຄົບທຸກຄົນ. ແມ່ມັນກັບ ໂອ້ຍ ແມ່ມັນກັບ. ເບິ່ງດູນີ້ ກົດນະ. ເອີ ປ້າໂຕ ພີ່ນ້ອງ ເບິ່ງດູນີ້ ຮັງມົດແດງຢູ່ຕ່ຳໆ ໃຜກໍບໍ່ເຫັນນີ້ທຸກຄົນ. ປ້າໂຕນີ້ ແມ່ນີ້ ເບິ່ງຊິແຍ່ກ່ອນບັດນີ້ຮະ. ໂອ້ຍ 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 ເບິ່ງ ຄ່ອຍໆເດ້ ໂອ້ຍ ຄ່ອຍໆ ຄ່ອຍໆ ຄ່ອຍໆ. ບໍ່ມີໄຂ່ໃຫຍ່ ມີ ມີຈວກໆຢູ່. ໂອ້ ມີແຕ່ໄຂ່ນ້ອຍ. ໂອ້ຍ ນ້ອຍ ເມື່ອແທ້ໄດ້ເປື່ອຍ ມັນທັນຕົກ ມັນກໍກອງຢູ່ຕາລາງຮະ. ໂອເຄ ໂອເຄ ໝົດແລ້ວ. ຍັງຫາງນ້ອຍ ເອົາໄໝ? ຫາງນ້ອຍບໍ່ມີແລ້ວ ມີແຕ່ໄຂ່ນ້ອຍຮະ. ຢ່າມາ ໄຂ່ນ້ອຍຫາງນີ້ຮະ. ປ້າໂຕ ພີ່ນ້ອງ ເອົາແລ້ວນະ. ໂອ້ຍ ມາເບິ່ງນີ້ດູ ໄດ້ສອງຫາງ ລອງເບິ່ງດູ. ແຍ່ໄຂ່ມົດແດງ ແຍ່ໄຂ່ມົດແດງມື້ນີ້. ໂອ້ຍ ຈະເອົາມືຈະດຶງຫາງໃບຕອງໃຫ້ກ່ອນ ຈະຮູ້ຈັກວ່າມີຕົວນ້ອຍຕົວໃຫຍ່. ບໍ່ມີ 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 ຢ່າ ນີ້ ໄປ ໂຕ ພີ່ນ້ອງ ມາເບິ່ງດູນີ້ ມາແຕ່ແຍ່ໄຂ່ມົດແດງມື້ນີ້. ບ່າວຄຳພົງບ້ານນາ ມື້ນີ້ເຮັດການຊັ້ນສູງກໍໄດ້ຫຼາຍເຕີບທຸກຄົນ. ມີແຕ່ໄຂ່ໃຫຍ່ໆ ໄຂ່ເບັງທຸກຄົນ. ໂອ້ ໄຂ່ມົດແດງນີ້ສຸດຍອດເລີຍບ້ານເຮົາ. ມື້ນີ້ມີເວລາ ມື້ມີເວລາ ມີເວລາ. ບໍ່ໄດ້ໄປດົນທຸກຄົນ ປະມານຊົ່ວໂມງໜຶ່ງນີ້ແຫຼະ ບ່າວຄຳພົງໄປມື້ນີ້ກໍ ໂອ້ ໄດ້ຫຼາຍເຕີບມື້ນີ້ທຸກຄົນ. ປ້າໂຕ ເປັນຕາມ່ວນ ແຍ່ໄຂ່ມົດແດງເຮົາ ແຕ່ວ່າມັນກັດນີ້. ໂອ້ ພໍ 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 ພໍ. ມາພີ່ນ້ອງ ມາລຸ້ນນຳກັນເລີຍວ່າໄດ້ຫຼາຍຫຼືນ້ອຍທຸກຄົນ. ກຳລັງຖອກຕອນນີ້. ມາເບິ່ງເລີຍທຸກຄົນ ປາດໂທ້ ໄດ້ຫຼາຍເຕີບທຸກຄົນນີ້ ມາເບິ່ງດູນີ້. ເອົານ້ຳມາໃສ່ນີ້ໄວ້ ຊິເອົາລູກແມ່ມາໃສ່ນີ້ ນ້ຳ. ໄດ້ຫຼາຍເຕີບ ໄດ້ຫຼາຍເຕີບ. ຫຼາຍເຕີບ ມື້ນີ້ມາແຕ່ແຍ່ໄຂ່ມົດແດງມື້ນີ້ ປາດໂທ້ ທຸກຄົນ ເອົານ້ຳມາໃສ່ກ່ອນ ຊິເອົາແມ່ມັນນີ້ ມ້ຽນໃສ່ແກງປູແກງປາທຸກຄົນ. ມ້ຽນໃສ່ແກງປາ ມ້ຽນໃສ່ແກງປາ. ມາແລ້ວເຮົາກໍມາເລືອກເອົາແມ່ອອກ ແຍກແມ່ແຍກໄຂ່ທຸກຄົນ ເພື່ອຊິໄດ້ກິນນີ້ກໍ ໂອ້ຍ ຄົບກັດບໍ່ແມ່ນໜ້ອຍທຸກຄົນ ມົດແດງນີ້ກໍດີ. ເພາະວ່າຊ່ວງນີ້ກໍຊ່ວງໄຂ່ເບັງແລ້ວທຸກຄົນ ຝົນຕົກເທື່ອໜຶ່ງໄຂ່ກໍເບັງແລ້ວ. ມົດແດງນີ້ໄດ້ຫຼາຍເຕີບທຸກຄົນ ຊິປະມານໝ່ອງໂລໜຶ່ງພຸ້ນລະ. ໂອ້ ຖືວ່າສຸດຍອດເລີຍ ຫາກິນບ້ານໄຮ່ບ້ານນາເຮົາທຸກຄົນ ກໍຊ່ຳນີ້ລະ. ໂອ້ຍ ຊ່ວຍຢູ່. ໂອ້ຍ ບໍ່ມີແມ່ເປ້ງ ຍັງບໍ່ທັນຮອດແມ່ເປ້ງ. ເອົາແມ່ມັນກ່ອນ ເອົາແມ່ມັນກ່ອນ ມາໃສ່ແກງປາທຸກຄົນ ແກງປາຄໍ່ໃຫຍ່ ມາໃສ່ແກງປາຄໍ່ໃຫຍ່. ກິນແນວໃດເຈົ້າ? ກິນດິບກໍໄດ້ບໍ່? ດິບມັນກໍແຊບ. ເອີ ບໍ່ໄດ້ຊິປັນໃຫ້ ໂອ້ຍ ໂຮຍເກືອ ໂຮຍແປ້ງນົວ ໂຮຍເກືອ ຊີອິ້ວ. ໂອ້ຍ ກັດນີ້ທຸກຄົນ ມົດແດງກໍດີ ກັດແທ້ກັດວ່າ. ເດ ມາຊ່ອງໄປລະບໍ່? ເອົາໄປຕາກແດດກ່ອນທຸກຄົນ ໃຫ້ແມ່ມັນອອກ ຢູ່ຮົ່ມແມ່ມັນບໍ່ອອກ. ຕອນນີ້ກຳລັງຕາກແດດໃຫ້ມັນອອກຊິກ່ອນ ບໍ່ໄຫວທຸກຄົນ ກັດຄັກກັດແນ່ອີ່ຫຼີມົດແດງນີ້. ໂອ້ ຂອງແຊບນີ້ກໍບໍ່ໄດ້ທຳມະດາ ຢາກກິນຂອງແຊບເດ້ທຸກຄົນ ຄວາມລຳບາກຊ່ຳໃດ. ເຮົາກໍຈະແຍກເປັນຊິ້ນສ່ວນ ທາງນີ້ກໍຈະເປັນແມ່ມັນນະ ມ້ຽນໃສ່ແບບເຮົາຕົ້ມປາຕົ້ມຫຍັງທຸກຄົນ ແຊບ ໃສ່ແມ່ມົດແດງ. ສ່ວນໄຂ່ມັນນີ້ເຮົາກໍຈະມາເຮັດເມນູແບບແນວອື່ນທຸກຄົນ ຈະມາເຮັດເມນູຫຍັງກໍມາເບິ່ງຂັ້ນຕໍ່ໄປ. ຂັ້ນຕອນເລືອກກໍຊິເບິດແລ້ວທຸກຄົນ ເອົາແມ່ມັນອອກແລ້ວ ແມ່ແດງມັນຍັງແຕ່ໄຂ່ບາດນີ້. ໂອ້ ໄດ້ຫຼາຍເຕີບທຸກຄົນ ໄດ້ລະໂລໜຶ່ງເນາະ. ໄດ້ລະໂລໜຶ່ງ ໄປບໍ່ໄດ້ເຫິງຈັກດີ ຄາວດຽວ ປະມານຊົ່ວໂມງແລ້ວ ຄັນຮອດກໍດີ. ເພາະວ່າຊ່ວງນີ້ກໍຍັງບໍ່ທັນຕຶງຄັກ ມົດແດງບໍ່ທັນຕຶງເບິດ ເພາະວ່າຍັງມີໄຂ່ໂຕອ່ອນແນ່. ໂອ້ ເປັນຕາເສຍດາຍ ເຮົາບໍ່ມີແມ່ດຳທຸກຄົນ ແມ່ດຳນີ້ຍັງບໍ່ທັນມີ ເພາະວ່າຝົນຍັງບໍ່ທັນຕົກ. ຄັນຕົກຊ່ວງເດືອນ 5 ເຂົ້າເດືອນ 6 ຈັກໜ້ອຍແມ່ດຳຊິຫຼາຍ ແມ່ດຳນີ້ມັນຈະເກີດເປັນແມ່ດຳບາດນີ້ ໄຂ່ມັນນີ້ກໍຈະເປັນແມ່ເປ້ງໝົດທຸກຄົນ ບໍ່ຢາກມີ ແຕ່ຊ່ວງນີ້ຍັງບໍ່ມີແມ່ເປ້ງ. ຕອນນີ້ກໍກຳລັງເຂົ້າຄົວທຸກຄົນ ມາເຮັດຢູ່ເຮັດກິນເມນູໄຂ່ມົດແດງ. ມື້ນີ້ມາແຕ່ແຍ່ໄຂ່ມົດແດງ ມື້ນີ້ກໍໄດ້ໄຂ່ມົດແດງເຕັມກະໂຕກທຸກຄົນ. ມາເບິ່ງດູນີ້ ອວຍຊວຍຢູ່ ປາດໂຕ ມີແຕ່ໄຂ່ໃຫຍ່ໆ ທຸກຄົນ ເຫັນແລ້ວບໍ່? ໄຂ່ເບັງທຸກຄົນ ແຊບໆເລີຍ. ມື້ນີ້ມາຈັດເມນູແບບເດັດໆ ແຊບໆ ທຸກຄົນ. ມື້ນີ້ຫາ ແມ່ບ້ານເພິ່ນຈະມາເຮັດກິນມື້ນີ້ຫາ. ຊິໄດ້ຈັກຖ້ວຍ ເບິ່ງ ເບິ່ງ ເບິ່ງ. ເພິ່ນກໍຍັງມາແບ່ງລອງເບິ່ງໄດ້ຈັກຖ້ວຍເພິ່ນວ່າ. ຖ້ວຍລະ 20 ພັນ 20 ພັນ ຕິດຕໍ່ມາເດີ ຕິດຕໍ່ຊ້າບໍ່ໄດ້ກິນເດີ ຂອງແທ້ ຂອງແທ້. ໄຂ່ມົດແດງ ໄຂ່ມົດແດງ ມາແຕ່ແຍ່ໄຂ່ມົດແດງມື້ນີ້ຫາ. ໄດ້ເວລາໄດ໋ມື້ນີ້. ປາດໂຕ ພີ່ນ້ອງເບິ່ງດູຂອງກິນບ້ານເຮົາ. ໄດ້ຖ້ວຍໃຫຍ່ນະ. ບູຮານເພິ່ນເວົ້າດຸແລະດີ ຊູຊີໄດ້ທຸກຄົນ ຫາຢູ່ຫາກິນ ຄັນດຸແລະໄດ້ກິນຂອງແຊບທຸກຄົນ ບ້ານເຮົາຫາ. ພໍໄດ້ຢູ່ໄດ້ກິນ ຫາຕາມດົງຕາມປ່າ ຕາມໄຮ່ຕາມນາ ຕາມຫ້ວຍຕາມຮ່ອງ ປູປານານ້ຳ ກຸ້ງຫອຍ ໂອ້ ຂອງກິນບ້ານເຮົາ ແບບທຳມະຊາດ ແບບບ້ານໆ ຂອງກິນຫາ ໄດ້ສາມຖ້ວຍທຸກຄົນ ສາມຖ້ວຍ ສາມຖ້ວຍ ສາມຖ້ວຍ. ສາມຖ້ວຍກໍເທົ່າໜຶ່ງກໍໄດ້ນີ້ ເຈັບເປັນຈະຕາຍ. ແຕ່ວ່າທົນເຈັບບໍ່ໄດ້ທຸກຄົນນີ້ ບໍ່ໄດ້ກິນ ກັດແທ້ກັດວ່າ ມົດແດງນີ້ກໍດີ ເຈັບແລ້ວຈັ່ງເມືອ ຄັນບໍ່ເຈັບກໍສູ້ຕໍ່ໄປ ໄດ້ເປັນຖ້ວຍໃຫຍ່ພຸ້ນເດ້. ມາເຮັດຢູ່ເຮັດກິນມື້ນີ້ ຢູ່ກັບຄົວ ຈະມາເຮັດເມນູຫຍັງ ກັບມາເບິ່ງນຳກັນຂັ້ນຕໍ່ໄປທຸກຄົນ ມື້ນີ້ຫາ ຫຼັງຈາກເລືອກແລ້ວ ແລ້ວມື້ນີ້ກໍມາຈັດເມນູ ມາເຮັດເມນູກັນທຸກຄົນ ມາເບິ່ງມາຊົມ ໄດ້ສາມຖ້ວຍ ສາມຖ້ວຍ ຖ້ວຍນ້ອຍ. ຢູ່ກິນຢູ່ບ້ານໄຮ່ບ້ານນາ ກິນແບບບ້ານໆ ຂອງກິນຂອງແຊບບ້ານເຮົາທຸກຄົນ ແຊບສຸດໆລະນີ້ຫາ ໄຂ່ມົດແດງຫາກິນຍາກເດີທຸກຄົນ. ຈະກິນດິບບໍ່? ລາຄາແພງສຸດ ແພງສຸດໆແຫຼະນີ້ຫາ. ດິບບໍ່? ແລ້ວບໍ່ກິນດິບນີ້? ອັນນີ້ກໍຈະແບ່ງໃຫ້ພີ່ໆນ້ອງໆ. ກຳລັງຕຳບັກພິກ ກຳລັງຕຳບັກພິກທຸກຄົນ. ຕອນນີ້ກໍດີ ມາເຮັດເມນູແບບ ຊົ່ວດິບໆເລີຍ ຊົ່ວດິບທຸກຄົນ ກິນດິບ ຂ້ອຍຊິໃສ່ຜັກບົວ ມັນຍັງແຊບ. ຕື່ມອີກ ຄັນບໍ່ພໍກໍຍຸບໃສ່. ສ່ວນຖ້ວຍນີ້ກໍຈະມ້ຽນ ອາ ມ້ຽນໝົກຕອນແລງທຸກຄົນ. ຕື່ມອີກໜ້ອຍໜຶ່ງ ຕື່ມໃສ່ຫະ. ໄດ້ກິນບໍ່ໝົດເລີຍນີ້ ໝົດ ຂອງແຊບ. ນັ້ນ ເຫັນບໍ່? ຂອງແຊບແບບນີ້ທຸກຄົນ ຈາມໂລດ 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 ຂອງແຊບ ໄດ້ກິນຂອງແຊບແລ້ວຈາມໂລດ. ໂອ້ ພູນ ພູນ ເທີ. ກໍຂໍກາບທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຄົນ ໃນບັນຍາກາດຍາມທ່ຽງຄືເກົ່າ. ມື້ນີ້ກໍຢູ່ເຮືອນຢູ່ຊານທຸກຄົນ ມາກິນເຂົ້າທ່ຽງ. ມາເດີທຸກຄົນ ມາແຊບໆນຳກັນ. ມື້ນີ້ມີເມນູເດັດໆແຊບໆ. ມື້ນີ້ມາກິນກັບແມ່ບ້ານເພິ່ນ ຈັກງຶກຫົວຫຍັງເອີ້ນມາເດີ ກິນເຂົ້າຊະລະວ່າ. ແຊບ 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 ມາ ຊົ່ວໄຂ່ມົດແດງ. ເມນູຊົ່ວໄຂ່ມົດແດງ ມື້ນີ້ມາແຕ່ແຍ່ໄຂ່ມົດແດງ. ມື້ນີ້ກໍມາເຮັດເມນູຊົ່ວແບບດິບເລີຍທຸກຄົນ. ສະຫຼະເວລາ ຢູ່ບ້ານໄຮ່ບ້ານນາເຮົາ ໂອ້ ຂອງຢູ່ຂອງກິນ ກິນແບບບ້ານໆແບບນີ້ແຫຼະ. ສະຫຼະເວລາໄປຫາມື້ນີ້ ເຈັບແທ້ຄົບແລ້ວ. ໂຕນີ້ແບບກິນແບບບໍ່ໄດ້ໃສ່ຫຍັງທຸກຄົນ. ສ່ວນໂຕນີ້ຊົ່ວ ເມນູສາມຢ່າງ. ມາ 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 ມາປັ້ນເຂົ້າສວຍນຳກັນ. ໃສ່ໝາກຖົ່ວເຮົາໝົດແລ້ວນະ ຍັງຫຼາຍ. ວັນກິນຢູ່ເດີວັນ. ມາເດີ ມາເດີ ມາເດີ. ວ່າຊິມີໝົກ ສຸດຍອດເລີຍທຸກຄົນ. ໝົກກໍແຊບ ກິນດິບກໍແຊບ ໄຂ່ມົດແດງ. ຄົບເຈັບກິນແຊບ. ຫາໝາກຖົ່ວກ່ອນ. ນ້ຳເຢັນມາເລີຍເດີ. ບໍ່ມີເງິນຊື້ຂອງກິນພີ່ນ້ອງເອີຍ. ມື້ນີ້ຫັ້ນຍາດເວລາໄປຫາແຍ່ໄຂ່ມົດແດງມາກິນ. ແຕ່ເກົ່າມັນຊື້ຂອງກິນ ບໍ່ມີເງິນຊື້ ກິນຄູ່ມື້ຄູ່ມື້ ຊື້ຂອງກິນ. ໂອ້ ນ້ຳນີ້ເຢັນນີ້ຊິກິນໄດ້ບໍ່? ເປັນນ້ຳແຂງຢູ່. ຫິວເງິນ ຫິວເງິນ ຫິວເງິນ. ເຂົາບອກວ່າບໍ່ຊື້ກໍຊື້ແຫຼະ ຄູ່ມື້ທຸກຄົນ. ເຮົາກໍຫາຢູ່ຫາກິນຢູ່ບ້ານໄຮ່ບ້ານນາເຮົາ ກິນໄປ. ໝາກຖົ່ວທຸກຄົນ ປ່ຽນຂອງກິນເດ້ ໃສ່ບໍ່ໄດ້. ກິນອາຫານຕະຫຼາດນ້ອຍຄູ່ມື້ມັນກໍບໍ່ແຊບແລ້ວຫວາ. ກິນໄຂ່ພະໂລ້ ເຂົ້າຫວານ ຫວານແອມເນາະ. ກ້ວຍສຸກມາຈາກຕົ້ນທຸກຄົນ ໝາກກ້ວຍເອງບໍ່ແມ່ນຊື້. ວັນການີ້ດຶກໝົດແຕ່ວານນີ້. ຢູ່ບ້ານນາເຮົາ ປູກຢ່າງລະນິດຢ່າງລະໜ້ອຍ ໝາກພິກສີ່ຫ້າຕົ້ນກໍພໍກິນເລີຍທຸກຄົນ ເພາະວ່າມັນໝາກ ໝາກພິກນີ້ດອກ. 2 ປີແລ້ວໄດ້ກິນກ້ວຍ. ກິນນຳກັນບໍ່ໄດ້ ແມ່ບ້ານເພິ່ນກິນຖ້ວຍໜຶ່ງ ເພິ່ນມັກເຜັດ ບ່າວຄົງກິນເຜັດບໍ່ໄດ້. ເອົາຫຍັງສອງແຂນມາກິນບໍ່ໄດ້. ບໍ່ມີ ມາແລ້ວ. ເຂົ້າໜຽວເຕັມຕິບຄືເກົ່າທຸກຄົນ. ໂອ້ ແຊບ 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 ທຸກຄົນ ບໍ່ໄດ້ກິນດົນນະ ໄຂ່ມົດແດງນີ້ ຫາຍາກ ຫາຊື້ກໍບໍ່ຢາກມີ ບ້ານເຮົາກໍດີ. ບໍ່ທັນແມ່ຄ້າເຂົາ ແມ່ຄ້າເຂົາມາຫຼອກຄູ່ມື້ ຄູ່ມື້. ແບບເຂົາສັ່ງຈອງມ້ຽນໂລດທຸກຄົນ. ວ່າງຈາກວຽກຈາກງານມື້ນີ້ ບໍ່ໄດ້ເຮັດວຽກ ມື້ນີ້ກໍໄປຫາແຍ່ໄຂ່ມົດແດງ. ຂອບໃຈນະ. ໂຕນີ້ມ້ຽນໝົກ ກິນໄຂ່ໝົກແຊບທຸກຄົນ ກິນດິບກິນສຸກແດ່. ບັນຍາກາດແດດແຕ່ລະມື້ແຕ່ລະວັນ ພີ່ນ້ອງ ແດດເຜົາໄໝ້. ແຊບແທ້. ແຊບຫຼາຍ. ກ້ຽງ ມ້ຽນລ້າງເລີຍຕິ ສວຍ. ມ້ຽນລ້າງ. ເສັດພີ່ນ້ອງ ແຊບ ແຊບ ແຊບ. ອີ່ມແລ້ວ ມື້ແລງກິນຕໍ່. ເບິ່ງ ກິນຂອງຫວານກ່ອນ. ກ້ວຍນ້ຳ. ສ່ວນວ່າຄລິບມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນທຸກຄົນ ພີ່ໆນ້ອງໆເຮົາ ຝາກກົດໄລກົດແຊກົດຕິດຕາມບ່າວຄຳພົງແດ່ເດີທຸກຄົນ ຊ່ອງໃໝ່ ຝາກພີ່ຝາກນ້ອງເປັນກຳລັງໃຈໃຫ້ແດ່ ຢູ່ບ້ານນອກຄອກນາເຮົາກໍບໍ່ມີຫຍັງຫຼູຫຼາ ບໍ່ມີຫຍັງມາກມາຍ ຊົງເສື້ອກໍເກົ່າໆ ພີ່ນ້ອງ ມາຖ່າຍໃຫ້ພີ່ໆນ້ອງໆເຮົາເບິ່ງ ຢູ່ແບບບ້ານໄຮ່ບ້ານນາ ໃຊ້ຊີວິດແບບບ້ານໆ ບໍ່ມີຫຍັງບໍ່ຫຼູບໍ່ຫຼາຄືເພິ່ນທຸກຄົນ ແຕ່ວ່າຄລິບມາຮອດນີ້ ກໍຂໍກາບຄຳວ່າສະບາຍດີທຸກຄົນ.